ຜູ້ຮັກສາໄຟແຫ່ງມໍລະດົກວັດທະນະທຳ. ທ່າມກາງກະແສການດຳລົງຊີວິດທີ່ຮີບຮ້ອນຂອງຍຸກສະໄໝໃໝ່, ຍັງມີຄົນບາງຄົນທີ່ຄອຍຮັກສາຈິດວິນຍານຂອງຊາດໄວ້. ມື້ນີ້ພວກເຮົາຈະນຳສະເໜີໃຫ້ທ່ານຮູ້ຈັກກັບນັກຮ້ອງ ກາເນື່ອງ. ປີນີ້ອາຍຸເພິ່ນຄົບຮອບ 100 ປີ. ສິ່ງທີ່ພິເສດແມ່ນເພິ່ນຍັງຄົງຮັກສາສຳນວນການຮ້ອງເພງແບບດັ້ງເດີມທີ່ມີມາຫຼາຍສະຕະວັດໄວ້ໄດ້ຢ່າງຄົບຖ້ວນ, ກາຍເປັນມູນມໍລະດົກທີ່ມີຊີວິດທີ່ຕີລາຄາບໍ່ໄດ້. ໃນຄວາມເປັນຈິງ, ອົງການຢູເນສໂກເອີ້ນນັກສິລະປິນແບບນີ້ວ່າ ຊັບສິນມະນຸດທີ່ມີຊີວິດ, ເນື່ອງຈາກວ່າວັດທະນະທຳບໍ່ພຽງແຕ່ຢູ່ໃນໜັງສື, ແຕ່ຢູ່ໃນຄວາມຈື່ຈຳ, ໃນເຕັກນິກການອອກສຽງ ແລະ ການຖ່າຍທອດຄຳຮ້ອງຂອງຜູ້ທີ່ຮັກສາມັນໄວ້ ແລະ ຈະເຮັດແນວໃດໃຫ້ຄຸນຄ່າເຫຼົ່ານີ້ບໍ່ຫາຍໄປ ແລະ ສາມາດຖ່າຍທອດໃຫ້ຄົນຮຸ່ນໃໝ່ ກໍຍັງເປັນຄຳຖາມທີ່ທ້າທາຍ. ນັບຈາກຫ້ອງຮຽນພິເສດຂອງນັກຮ້ອງ, ສິລະປິນອາວຸໂສ ໄປຈົນເຖິງໂຄງການນຳເອົາມໍລະດົກຂຶ້ນສູ່ພື້ນທີ່ດິຈິຕອນຂອງຄົນຮຸ່ນໃໝ່ຕື່ມອີກ. ຢູ່ກ້ອງປ້າຍໃຫຍ່ຂອງຄະນະດົນຕີກາຈູ ທີ່ມີອາຍຸຫຼາຍກວ່າ 100 ປີ, ສຽງຮ້ອງ, ສຽງລຳຂອງສິລະປິນອາວຸໂສ ຍັງດັງກ້ອງກັງວານ, ຄົງຄ່າເດີມ ເໝືອນດັ່ງອະດີດຫຼາຍສະຕະວັດກ່ອນ. ສິລະປິນ ຫວຽນ ວັນແຄວ ຫົວໜ້າຄະນະກາຈູ ທາຍຮາ ນະຄອນຮາໂນ້ຍ ກ່າວວ່າ ຫ້ອງຮຽນພິເສດແຫ່ງນີ້ ບັນດານັກສິລະປິນອາວຸໂສອາຍຸຫຼາຍກວ່າ 80 ປີຂຶ້ນໄປ ກຳລັງຮັບຟັງການຖ່າຍທອດຈາກນັກຮ້ອງສິລະປິນອາວຸໂສ ບັນດາເທັກນິກທີ່ຫາຍາກຫຼາຍຢ່າງ. ສິລະປິນ ຫວຽນ ທິເຄືອ ນະຄອນຮາໂນ້ຍ ກ່າວວ່າ ສິລະປິນພື້ນເມືອງເປັນຜູ້ຮັກສາຈິດວິນຍານຂອງມໍລະດົກນີ້ ທີ່ເປັນແຮງບັນດານໃຈໃຫ້ແກ່ຄົນຮຸ່ນໃໝ່, ສ້າງໂຄງການເພື່ອຍົກຍ້ອງວັດທະນະທຳ, ເຊິ່ງຈາກການຮ້ອງລຳ, ຕວງແຈ່ວ, ລະຄອນຮຸ່ນ ໄປຈົນເຖິງໝູ່ບ້ານຫັດຖະກຳຄຶບຂອງເຂົາເຈົ້າ ໄດ້ຮັບຍອດເບິ່ງຫຼາຍກວ່າຫຼາຍລ້ານຄັ້ງ ກໍມາຈາກການພົບປະ ແລະ ການຮຽນຮູ້ຈາກບັນດາສິລະປິນຕົວຈິງທັງນັ້ນ. ເພາະວ່າວັດທະນະທຳບໍ່ໄດ້ຢູ່ແຕ່ໃນເອກະສານ, ແຕ່ຍັງຢູ່ໃນຜູ້ທີ່ປະຕິບັດ ແລະ ຖ່າຍທອດມັນຕື່ມອີກ.